ແລ້ວພັດເຂົາກໍບໍ່ໄດ້ຖືມື້ນັ້ນ ໄປແລ້ວໄປຮອດແລ້ວໄດ້ຢູ່ນຳລູກ ກໍຢູ່ຮອດ 4 ໂມງ ກໍມີເອື້ອຍນ້ອງແດ່ຢູ່ນຳກັນ ເຂົາເຝົ້າ ກໍບອກເຂົາວ່າຂ້ອຍຊິໄດ້ຫຼົບເມືອ ມື້ອື່ນມາ ເມືອແລ້ວຂ້ອຍຊິເມືອໜຶ້ງ ເມືອມາເຂົ້າໜຶ້ງເອົາເຂົ້າ ວ່າມື້ອື່ນຈະມາ ໜຶ້ງເອົາເຂົ້າແຈ້ງ ແລ້ວກໍໜຶ້ງເຂົ້າມາ ໄປຮອດໂຮງໝໍໝ່ອງຢູ່ມື້ທຳອິດ ພໍດີໄປຮອດ ພໍດີເຂົາກໍສົ່ງລົງສະຫວັນ ລົງໄປສະຫວັນກໍນອນຄືນໜຶ່ງນະ ສະຫວັນ ນອນຄືນໜຶ່ງແລ້ວ ອັນນີ້ເຂົາລະວ່າ ເມືອໄດ້ ເຊົາແລ້ວ ເຂົາກໍຂີ່ລົດໃຫຍ່ມາ ລູກກັບເມຍ ຜູ້ຂ້າກໍຂີ່ລົດຈັກ ມາ ເຂົາຮອດກ່ອນ ນີ້ເພິ່ນຮອດນຳຫຼັງ ເຂົາວ່າຂີ່ລົດຊ້າ ໄປແວ່ໃນໃສ ເຂົາວ່າຈັ່ງວ່ານານມາ ກໍຕອບເຂົານີ້ ມັນກໍບໍ່ທັນແລ້ວວ່າລົດໃຫຍ່ກັບລົດນ້ອຍ ມັນໄດ້ຊິໄປທັນລົດໃຫຍ່ ເວົ້າວ່າຜູ້ຂ້ານີ້ແວ່ຫາຜູ້ແຊ່ຜູ້ຊາຍ. ເນາະ ເອື້ອຍນາງ ເຈົ້າຕິດໜີ້ເຮົາເດີ ເອື້ອຍນາງເດີເນາະ. ເອົາ ສະບາຍດີເອື້ອຍ. ໂດຍ ສະບາຍດີ. ໄດ້ເບິດເລີຍເຫັດປວກນະ? ເບິດແລ້ວ. ຕາຍເນາະ. ອອກໄປສວນໜຶ່ງພຸ້ນ. ຈະເຮັດຫຼັງນີ້. ແມ່ນ. ເຫັດເຜາະໄດ້ຍັງບໍ່? ເຫັດເຜາະແຫ້ງກະເຕະ. ມັນແບບວ່າມັນອອກບໍ່ຫຼາຍປີນີ້ຫັ້ນນະ. ໄປຢູ່ ຫາກໄດ້ຢູ່ ຫາກບໍ່ຫຼາຍ ຫາກມາຊ່ວງມື້ກີ້ນີ້ກະຊິພໍໄດ້ກິນຢູ່. ຄັນຊິໂທໃຫ້ມາໂລດ ມັນບັດບໍ່ພໍຊິໄດ້ຫຼາຍ. ບໍ່ພໍຊິໄດ້ຫຼາຍເນາະ. ຢ່າແລ້ວຊັ້ນ. ຄັນວ່າມັນໄດ້ຫຼາຍແດ່ກະວ່າຊິໂທບອກຢູ່. ນີ້ບາງທີບັດໄດ້ 6-7 ຂີດ. ບັດພໍຈະໄດ້ອັນນີ້ເນາະ. ແມ່ນ. ມັນມາບັດ ມັນກະພໍດີກະເທີນຫັ້ນແຫຼະ ຄັນວ່າໄດ້ແບບແຕ່ເກົ່າຫັ້ນ ເທື່ອລະໂລ 2 ໂລ ໄຄຢູ່. ຄືເຫັດປວກປີກາຍນີ້. ແລະ ເລື່ອງເຫັດເລື່ອງຫອນບໍ່ໄດ້ກິນຢາມັນ ຢູ່ດີມີແຮງເບິດທຸກຄົນນີ້ຕິ. ໂດຍ ຢູ່ດີມີແຮງ. ບໍ່ໄດ້ມາແຕ່ດົນແລ້ວກ່ອນນີ້ ແລະ ມາຂ່າວໆເພິ່ນແຫຼະວ່າ ໂອ້ຍ ມີແຕ່ແນວເປັນເນາະວ່າ. ໄປ ເພິ່ນຢູ່ຫັ້ນນະ. ຢູ່ໃກ້ກັນຫາກບໍ່ໄດ້ຮູ້ຈັກ. ນັ້ນແຫຼະ ຕິດຕາມເບິ່ງເດີ ໃນຄລິບເດີ ດຽວເຮົາຊິເຂົ້າໄປຖາມເພິ່ນກ່ອນ. ສະບາຍດີເອື້ອຍເນາະ. ມາແລ້ວກໍມາຫຍອກເພິ່ນວ່າ ເຄີຍແຊັດວ່າຈົ່ງໄວ້ເດີວ່າຊັ້ນເນາະ. ເອົາ ສະບາຍດີສາມີ. ສະບາຍດີ. ໂດຍ ພີ່ນ້ອງເອີຍເນາະ ຈັ່ງໃດທາງບ່າວຕ້າເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີ ພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ຈັ່ງໃດ ບໍ່ຕາຮູ້ທັນ. ເອົາຫຍັງ? ມາເຫັນກົກກະເພົາເພິ່ນ. ນັ້ນເນາະ ໄດ້ກົກຕົ້ນກະເພົາແລ້ວຢາກໄດ້ແຫຼະ. ອັນນີ້ເອົາໄວ້ໃຫ້ນ້ອງເພິ່ນ. ໃສກໍໃຫ້ນ້ອງແຕ່ນັ້ນແຫຼະ. ຕົ້ນກະເພົາເພິ່ນ. ໂອ້ ກະເພົາເພິ່ນກໍເສຍຫຍ້າອັນກຸນນີ້ເນາະ. ໂອ້ ໂອ້ຍເນາະ. ຂ້ອຍບໍ່ສະອອນອະໄລນະ ເບິ່ງແດ່ ຍອດແດ່. ຜູ້ ເບ້ຍມັນບໍ່ມີບໍ່ແຖວນັ້ນນະ? ເອົາ ສະບາຍດີນ້ອງແຕ່. ໂດຍ ໂດຍ ເນາະ. ສຳວ່າເບ້ຍມັນນະ ເອົາແຫຼະ. ໃສ ມີຫຼາຍບໍ່ເອື້ອຍ? ມີຢູ່ ມີຢູ່. ຄຳວ່າມີຢູ່ນີ້ໄຄຢູ່. ຜັກກີຕອກອີຕູມີຄົບເນາະ. ໂອ້ ເພາະວ່າກະເພົາເຮົາກໍປູກ ກໍເລີຍເຫັນເພິ່ນງາມ ເພິ່ນບໍ່ໄດ້ກິນ ພີ່ນ້ອງ ທາງນີ້ເພິ່ນບໍ່ມັກກະເພົາ. ໂດຍ ແຕ່ວ່າ ເບິ່ງເນາະ ມາຖາມທາງພໍ່ເພິ່ນກ່ອນ. ໂອ້ຍ ຄືດຸເປັນພິເສດແທ້ມື້ນີ້. ເອົ້າ ສະບາຍດີທ່ານພໍ່. ສະບາຍດີ. ໂດຍ ໂອ້ຍ ຊິປູກຫຍັງໃສ່ບັດນີ້? ເສຍໄປວ່າຊິປູກຜັກ. ເອົາໄດ໋ ປູກຜັກໄດ໋ ຈັກໜ່ອຍ ນ້ອງຕຸກໄວ້ຂະດອງບໍ່ມີອັນຜັກໃສ່ເດ້. ແຕ່ວ່ານ້ອງຕຸກນີ້ ຈາກທີ່ບ່າວຕ້າ ຊາວວ່າມັນຊິແມ່ນໄດ໋ ບໍ່ແມ່ນຕັ້ງແຕ່ຍາມກ່ຽວເຂົ້າພຸ້ນບໍ່? ຫຶ ປະມານນັ້ນພຸ້ນແຫຼະເນາະ. ໜ້າ ບ່າວຕ້າກໍບໍ່ໄດ້ເວົ້າຄືກັນພີ່ນ້ອງ. ເອົາຕາມສະບາຍເນາະ. ໂດຍ ໂດຍ ເພາະວ່າກະຮູ້ໆ ກະບໍ່ໝັ້ນໃຈພີ່ນ້ອງເນາະ ແລ້ວກະຊ່ຳຊິຖາມ ຄືໂພດນ້ອງເພິ່ນຍັງນ້ອຍຢູ່ຊີ້ນະ. ແຕ່ສະຫຼຸບກະມີທັງຂ່າວດີ ແລະ ຂ່າວບໍ່ດີເນາະ ມື້ນີ້ຂ່າວບໍ່ດີກໍຄືເຖົ້າພໍ່ລາວນີ້ແຫຼ້ວ ກັບນ້ອງແຕເລີກລາກັນ. ຂ່າວດີກໍຄືນ້ອງຕຸກກັບນ້ອງຊາຍຂອງນ້ອງໄລເນາະ ເພິ່ນກໍສ້າງຄອບສ້າງຄົວນຳກັນແລ້ວ ພີ່ນ້ອງເອີຍ. ແຕ່ຍັງບໍ່ໄດ້ໄຫວ້ບໍ່ໄດ້ຂໍເນາະພໍ່ເນາະ. ແມ່ນ ຍັງ. ຊິເສຍຄ່ານີ້ໄປນີ້ເນາະ. ແມ່ນ ວ່າເຮືອນຫຼັງນີ້ເພິ່ນກໍຖ້າວ່າເຮັດຈະດີ ມັນກໍຍັງໂອເຄຢູ່ພີ່ນ້ອງ. ບັດລູກຊາຍເດ້ ຈະໄປທາງໃດ? ເພິ່ນໄປອັນນັ້ນ ໄປໄຖນາໃຫ້ເຂົາ. ອໍ ແຕ່ວ່າລາວກໍຢູ່ໃນເຮືອນຫຼັງນີ້ບໍ່? ແມ່ນ. ບັດເມຍເພິ່ນເດ້? ເພິ່ນຍັງບໍ່ໄດ້ເມຍເນາະ ເພິ່ນເນາະ. ເພິ່ນຮັບຈ້າງໄຖນາ. ແມ່ນ. ເອົາ ມີແຕ່ວ່າເລື່ອງຂອງເຈົ້າເປັນຈັ່ງໃດ? ເອົາ. ເພິ່ນເລີກກັນກັບເພິ່ນ. ມັນແບບມັນຈັກເປັນແນວໃດນະ ເຮັດຢູ່ເພິ່ນກໍວ່າບໍ່ເຮັດ ເຮັດວຽກເຮັດຫຍັງກໍໄດ້. ແລ້ວກັບລູກກັບເມຍກໍຖືກັນຢູ່ ແຕ່ວ່າມັນບໍ່ເຂົ້າກັນກັບແມ່ເຖົ້າ. ເອົາ ໂອ້ ໃນນາມເຂີຍເດ້ເຈົ້າເນາະ. ເຮັດເພິ່ນກໍວ່າບໍ່ເຮັດວຽກກໍໄດ້. ເພິ່ນກໍສົ່ງ. ອໍ ແຕ່ວ່າສິນສອດຄ່າດອງຫຍັງເພິ່ນບໍ່ໄດ້ເອົານຳເຈົ້າບໍ່? ອໍ ແບບສົ່ງມາຊື່. ບັດຕອນໄປ ເຈົ້າກໍໄດ້ແຕ່ງໄດ້ຂໍຢູ່ບໍ່? ແຕ່ງກໍແບບວ່າ ຫາຊ່ອຍກັນ. ເວົ້າລວມແລ້ວກໍເຂົາແຕ່ງ. ເຂົາແຕ່ງເອົາເຈົ້າ. ແມ່ນ. ໂອ້ ເປັນງົວເປັນຫຍັງກໍທາງເຂົາ. ທາງເຂົາຫາ. ແມ່ນ. ໂອ້ ເປັນທາງເຂົາ. ສະຫຼຸບແລ້ວນີ້ ທັງລູກກັບເມຍ ທັງເມຍນີ້ຍັງຮັກຍັງມັກກັນຢູ່. ແມ່ນ. ໂອ້ ແຕ່ວ່າບໍ່ໂອເຄກັບພໍ່ເຖົ້າແມ່ເຖົ້າຊື່ໆ. ແມ່ນ. ອໍ ເຮັດໄຮ່ເຮັດນາເນາະ ຢູ່ພຸ້ນເນາະ. ແມ່ນ. ເພິ່ນບໍ່ໂອເຄນຳເຈົ້າ ໂຕທີ່ວ່າເຮັດຫຼືບໍ່ເຮັດນີ້ ເລື່ອງໄຮ່ເລື່ອງນານີ້ບໍ່? ແມ່ນ ເລື່ອງນາກໍອັນນັ້ນຢູ່ ແບບວ່າເພິ່ນຕິວ່າບໍ່ເຮັດຮົ້ວ ເຮັດຮົ້ວໃຫ້ນ້ອງໃຫ້ນຸ່ງຫັ້ນ. ເອົ້າ. ໃນຄອບຄົວທັງແມ່ເຖົ້າລະມີ 10 ຄົນລູກ. 10 ຄົນ. ແມ່ນ. ແລ້ວເພິ່ນລະໃຫ້ເຮັດເບິດພາຍໃນນ້ອງເກົ້າຄົນ. ເຮັດຮົ້ວໃຫ້ນ້ອງ ເພິ່ນເວົ້າ. ເຮັດຮົ້ວແບບໃດ? ຮົ້ວນານີ້? ຮົ້ວແບບວ່າເດີ່ນນີ້ແຫຼະ ເພິ່ນໄປແບ່ງໃຫ້ແຕ່ລະຄົນແຫຼະ ລາວລະໃຫ້ເຮັດແຕ່ລະ ເຮັດເປັນລັອກເປັນລັອກ. ແມ່ນ. ເຮັດໃຫ້ເບິດລະວ່ານ້ອງ. ແລ້ວອັນນີ້ລະບໍ່ເຮັດ ເຮັດບໍ່ໄດ້ວ່າ ຄັນເຮັດລະຈະເຮັດແນວໃດວ່າຮົ້ວ ນ້ອງກໍໃຫ້ນ້ອງເຮັດວ່າ ພູດຂອງນ້ອງ. ພູດໃຜພູດມັນເນາະ. ແມ່ນ. ອີກໜຶ່ງກໍຜົວເຂົາກໍມີວ່າ ແຕ່ລະຄອບຄົວມີລູກມີຜົວເບິດ. ຖ້າຊິມາໃຫ້ຄືຂ້ອຍນີ້ເຮັດ ເຮັດບໍ່ໄດ້ ມັນເກີນໄປເນາະ. ແມ່ນ. ແຕ່ວ່າເຈົ້າກໍບໍ່ໄດ້ຕົວະເຮົາຕິ? ບໍ່. ຈຳເຈົ້າພາຕົວະ ເຮົາກໍຕົວະຄືກັນເດ້ ເພາະວ່າເຮົາກໍຟັງແຕ່ເຈົ້າເນາະ. ບໍ່ໄດ້ຕົວະ ເພາະວ່າແມ່ເຖົ້າແມ່ຖິ້ວນີ້ ບໍ່ຖາມເພິ່ນກໍຢ່າ ພີ່ນ້ອງເນາະ ວ່າເພິ່ນຊື່ຫຍັງຈັ່ງໃດ ເຮົາບໍ່ພາດພິງເຖິງເພິ່ນພຸ້ນກໍຢ່າ ຮູ້ແຕ່ວ່າພໍ່ເຖົ້າແມ່ເຖົ້າ ອັນເຈົ້າ ເພາະວ່າບໍ່ໄດ້ມີຜູ້ໃດໄປຖ່າຍ ບໍ່ໄດ້ມີຜູ້ໃດໄປຮູ້ເນາະ ພີ່ນ້ອງເນາະ. ຢ່າແຫຼະຊັ້ນ ແຕ່ວ່າລູກເມຍບໍ່ໄດ້ຢາກມາຫາບໍ່ຊັ້ນ ເພາະວ່າບໍ່ໄດ້ຜິດກັບລູກກັບເມຍ. ບໍ່ໄດ້ຜິດ ເພິ່ນກໍບໍ່ໄດ້ຢາກມາເດ້. ກ່ອນຊິປາກັນອີ່ຫຼີນີ້ກະເອົາລູກໄປໂຮງໝໍ. ເອົາໄປແລ້ວໄປນອນຢູ່ອັນນີ້ ຢູ່ຫຼັກ 8. ນອນຢູ່ໂຮງໝໍລາວຫວຽດ. ໄປຄືຕອນມື້ນີ້ນີ້ໄປຕອນແລງ ກໍປະມານບ່າຍໂມງ. ໄປແລ້ວພັດເຂົ້າກໍບໍ່ໄດ້ຖືມື້ນັ້ນ. ໄປແລ້ວໄປຮອດແລ້ວໄດ້ຢູ່ນຳລູກກໍຢູ່ຮອດ 4 ໂມງ. ກໍມີເອື້ອຍນ້ອງແດ່ຢູ່ນຳກັນ ເຂົາເຝົ້າ. ກໍບອກເຂົາວ່າຂ້ອຍຊິໄດ້ຫຼົບເມືອ. ມື້ອື່ນມາ ເມືອແລ້ວຂ້ອຍຊິເມືອໜຶ້ງ ເມືອມາເຂົ້າໜຶ້ງເອົາເຂົ້າ ວ່າມື້ອື່ນກໍມາ. ໜຶ້ງເອົາເຂົ້າແຈ້ງ ແລ້ວກໍໜຶ້ງເຂົ້າມາ. ໄປຮອດໂຮງໝໍໝ່ອງຢູ່ມື້ທຳອິດ ພໍດີໄປຮອດ ກໍພໍດີເຂົາກໍສົ່ງລົງສະຫວັນ. ລົງໄປສະຫວັນກໍນອນຄືນໜຶ່ງນະ ສະຫວັນ. ນອນຄືນໜຶ່ງແຫຼະ ອັນນີ້ເຂົາລະວ່າ ເມືອໄດ້. ເຊົາແຫຼະ ເຂົາກໍຂີ່ລົດໃຫຍ່ມາ. ລູກກັບເມຍ. ຜູ້ຂ້າໄປຂີ່ລົດຈັກ. ມາເຂົາຮອດກ່ອນ. ນີ້ເພິ່ນຮອດນຳຫຼັງ ເຂົາວ່າຂີ່ລົດຊ້າ. ໄປແວ່ໃນໃສ ເຂົາວ່າຈັ່ງວ່ານານມາ. ກໍຕອບເຂົານີ້ມັນກໍບໍ່ທັນແລ້ວວ່າລົດໃຫຍ່ກັບລົດນ້ອຍ. ມັນໄດ້ຊິໄປທັນລົດໃຫຍ່. ເວົ້າວ່າຜູ້ຂ້ານີ້ແວ່ຫາຜູ້ແຊ່ຜູ້ເຊົາ. ອັນນີ້ບໍ່ຕົວະເຮົາອີກຕິ? ບໍ່. ແວ່ແນວໃດວ່າ ເອົາເງິນໃສແວ່ວ່າ. ເຂົາເປັນຜູ້ເວົ້າວ່າແວ່ຫາຜູ້ສາວ. ເອົາເງິນໃສແວ່ວ່າ ເມຍກໍບໍ່ໄດ້ໃຫ້ເງິນວ່າ ເມຍໃຫ້ເຕີມນ້ຳມັນ. ນ້ຳມັນກໍເມຍເຕີມໃຫ້ວ່າ 50 ພັນ. ເງິນກໍບໍ່ມີວ່າຕິດໂຕ. ຢາງລົດຮົ່ວລົດຫຍັງກໍແລ້ວວ່າ. ບໍ່ມີເງິນຊິໃຊ້. ເພິ່ນກໍຖາມເມຍ ແມ່ນບໍ່ ມຶງໃຫ້ເງິນບໍ່? ບໍ່ໄດ້ໃຫ້. ເຕີມນ້ຳມັນໃຫ້. ອໍ ພີ່ນ້ອງເພິ່ນຖາມ. ບໍ່ໄດ້ໃຫ້ແລ້ວ ໃຫ້ແຕ່ເອົາເຕີມນ້ຳມັນໃຫ້ແລ້ວກໍພໍວ່າ. ບັດນີ້ຕໍ່ມາເພິ່ນກໍຖາມອີກ ເຫິງໆ ແລ້ວເມືອວ່າ ເມືອບ້ານເມືອຫຍັງ ເພິ່ນຖາມ. ເມືອຈອບເບິ່ງລູກວ່າ. ເພາະວ່າມີລູກຢູ່ພີ້ເນາະ. ແມ່ນ ບັດແລ້ວເພິ່ນເວົ້າວ່າໃຫ້ປ່ຽນ ໃຫ້ປ່ຽນວ່າ ຄັນເມືອຈອບລູກບໍ່ຢາກໃຫ້ເມືອ. ເອົ້າ ບັດນີ້ທາງຜູ້ຂ້າກໍເວົ້າວ່າປະຕິເສດ ປ່ຽນບໍ່ໄດ້. ຂອງລູກເຈົ້າເນາະ. ແມ່ນ ຫຼັງຈາກຊິຢູ່ນຳກັນກໍໄດ້ເວົ້າຢູ່ວ່າ ໃຫ້ແພງເບິດທັງສອງກ້ຳສອງຝ່າຍ. ເພາະວ່າເຈົ້າກໍມີລູກເນາະ. ແມ່ນ ເພິ່ນກໍຮູ້ຈັກວ່າມີລູກ ເພິ່ນຈຶ່ງໄດ້ບອກ ລູກນ້ອຍກໍຈຶ່ງໄດ້ເອົາໄປໃຫ້ເບິ່ງ. ແຕ່ວ່າພາລູກໄປໂຮງໝໍ ລູກຄົນໃດ? ລູກຂອງເມຍ. ບໍ່ໄດ້ ເຈົ້າກັບເພິ່ນນະຍັງບໍ່ໄດ້ມີລູກກັນເດ້. ບໍ່. ແລ້ວເພິ່ນນີ້ພະຍາຍາມໃຫ້ເຈົ້າປ່ຽນ ບໍ່ຢາກໃຫ້ມາຫາລູກຫາເມຍ. ແມ່ນ ບໍ່ຢາກໃຫ້ມາຫາລູກຫາເຕົ້ານີ້ດຸ. ແມ່ນ ໂອ້. ຄັນວ່າພື້ນມາຫາລູກ ເພິ່ນພັດເວົ້າວ່າບໍ່ໄດ້ມາຫາລູກ. ເອົ້າ ເພິ່ນເວົ້າວ່າເຈົ້ານັ້ນໄປຫາຜູ້ສາວ. ເພິ່ນເວົ້າ ຜູ້ຂ້າເວົ້າໄປຫາຜູ້ສາວ ໄປຫາໃນໃສ? ຜູ້ທີ່ເວົ້າໄປຫາຜູ້ສາວ ເມຍຫຼືໃຜ? ເມຍກໍເວົ້າ ບັດຮອບມັນສຸດທ້າຍ. ອໍ ເມຍກໍເວົ້າຕົວຮອບສຸດທ້າຍນີ້. ແມ່ເຖົ້າກໍເວົ້າ. ຄືຜູ້ຂ້າເລີຍເວົ້ານຳແມ່ເຖົ້າ ຄັນວ່າໄປຫາຜູ້ສາວ. ຜູ້ສາວຜູ້ແນວໃດກໍຢ່າວ່າ ເຂົາຕ້ອງມີເງິນ ເຂົາຈັ່ງເວົ້ານຳ. ຜູ້ຍິງ. ຄືຜູ້ຂ້າເລີຍຖາມແມ່ເຖົ້າ ຄັນວ່າຄືລູກນີ້ໄປຫາຜູ້ສາວ ລູກຊິເອົາເງິນມາແຕ່ໃສ? ບໍ່ຈັກລາວວ່າ ຢ້ານເມຍຈະເອົາໃຫ້. ຄືຜູ້ຂ້ານີ້ໃຫ້ແມ່ເຖົ້າຖາມເມຍ ເມຍເຄີຍໃຫ້ບໍ່ວ່າເງິນ? ຄັນວ່າໄປຫາລູກ ເມຍບໍ່ໄດ້ໃຫ້. ເມຍໃຫ້ລາງເທື່ອກໍ 30 ພັນ. ໃສ່ນ້ຳມັນລົດ ແຕ່ບ້ານເລົ່າມາຮອດໂນນສັນ. ໂອ້ຍ ລົດເປືອງແດ່ ບໍ່ຮອດແຫຼະ ກັບໄປກັບມາບໍ່ໄດ້ດອກ 30 ມາຮອດພີ້ກໍ ບັດເມືອກໍອາໄສເງິນນຳລູກຫັ້ນແຫຼະ ໃສ່ນ້ຳມັນເມືອກໍໄດ້. ເພິ່ນເລີຍຢາກໃຫ້ປ່ຽນວ່າ ບໍ່ຢາກໃຫ້ໄປຫາລູກກໍໄດ້. ເພີກວຽກວ່າທັງ ເພີກບໍ່ເປັນແລ້ວວ່າລູກ ເພິ່ນກໍໄປເຈາະ ແມ່ນຊິມາດຸວ່າເດືອນລະເທື່ອ. ເພິ່ນວ່າແນວໃດກໍຢ່າແຫຼະ ໃຫ້ປ່ຽນວ່າ ຄັນບໍ່ປ່ຽນແຫຼະ ເລີກກັນ. ອັນນີ້ຄືເມຍບໍ່ເວົ້າ? ເມຍ. ເມຍເຖົ້າ. ຄຳວ່າເມືອພຸ້ນມາພີ້ ແລ້ວກະເລື່ອງເມືອຫາລູກ ຫຼືວ່າລາງເທື່ອກະເມືອຫາຍາດຕິພີ່ນ້ອງນະ ວ່າແລ້ວກະເນາະ ຖ້າວ່າທາງນັ້ນບໍ່ມີວຽກ ເຈົ້າມາກະບໍ່ວ່າຊິຮ້າຍກັນຫັ້ນນາ. ຖ້າວ່າເພິ່ນເຮັດວຽກງົບໆໆຢູ່ ເຈົ້າລັກມາກະ ຫຼືວ່າເພິ່ນໃຊ້ວຽກຢູ່ ແລ້ວເຈົ້າບໍ່ເຮັດ ເຈົ້າລັກມານັ້ນກະອີກແບບໜຶ່ງ. ແຕ່ວ່າທາງພຸ້ນເຈົ້າເຮັດວຽກເຮັດງານ ເຈົ້າຫຍັງເບິດແລ້ວ ຫຼືວ່າບໍ່ໄດ້ມີວຽກອີ່ຫຍັງ ຢາກມາກໍມາເນາະ ມາຈອບລູກເນາະ. ເວົ້າລວມແລ້ວແຫຼະ ແບບເພິ່ນບໍ່ຢາກໃຫ້ອົນນຳລູກທາງນີ້. ແບບວ່າໄປຢູ່ພຸ້ນແລ້ວກໍຢູ່ຊີ້ນະ. ກໍເຂົ້າໃຈຢູ່ ເຫດຜົນທາງນັ້ນກໍຄືວ່າ ເຈົ້າມາເປັນເຂີຍຂ້ອຍແລ້ວ ເຈົ້າມາຢູ່ທາງນີ້ແລ້ວ ຂ້ອຍກໍຢາກມີສິດຄຸມເຈົ້າ. ເຈົ້າຊິເດີະເດີງຄືບໍ່ມີລູກບໍ່ມີເມຍ ຄືຊິບໍ່ມີຫ່ວງທາງນີ້ຫຼາຍກໍບໍ່ໄດ້ຊີ້ນະ. ກໍເຂົ້າໃຈເພິ່ນຢູ່ ເຮັດໄດ້ເຮົາເປັນເຂີຍເພິ່ນ ເຮົາກໍອົດສູ້ເອົາ. ແຕ່ວ່າຖ້າລູກເມຍປະຕິເສດບໍ່ຢາກໄດ້ ແລ້ວກໍຄືຈົບໄດ້ເລື່ອງນີ້ ເພາະວ່າມັນເປັນເລື່ອງຂອງຄົນສອງຄົນເດ້. ຄືນ້ອງແຕກັບນ້ອງໄລນະ ຈົບກັນແບບງ່າຍໆແຫຼະ. ເພາະວ່າເຮັດໄດ້ຂໍກໍບໍ່ໄດ້ຂໍ ຊຸມເຈົ້າຊິໄປເວົ້າກັນຍືດເຍື້ອກໍຊິໄປເວົ້າກັນໄດ້ໃດເນາະ. ຊິເອົາເຖົ້າເອົາແກ່ໄປເວົ້າບາບໝາຍໃຈໂທດ ກໍຊິບາບໝາຍໃຈໂທດໄດ້ໃດ. ບໍ່ໄດ້. ມັນບໍ່ໄດ້. ຫຼັງຈາກມື້ເວົ້າກັນແລ້ວ ເພິ່ນເລີຍເວົ້າ ເພິ່ນພັດໃຫ້ 10 ມື້. ຄັນວ່າໄປບໍ່ຫວິດ ໃຫ້ກັບມາພາຍໃນ 10 ມື້. ເຈົ້າມາໄດ້ຈັກມື້ແລ້ວ? ມາຕັ້ງແຕ່ວັນທີ 9 ເດືອນຫຼັງ. ປາດໂທ້. ບັດນີ້ອອກມາໄດ້ກາຍ 10 ມື້. ຊ່ວງເມຍໂທນຳ ໂທວ່າໃຫ້ຫຼົບເມືອ. ແລ້ວວ່າບໍ່ໄດ້ເມືອ. ຖາມເປັນຫຍັງຈັ່ງບໍ່ມາ ບໍ່ເມືອແລ້ວວ່າ ຊິເມືອຫຍັງວ່າ ຂ້ອຍກໍຢູ່ກາຍ 10 ມື້ແລ້ວວ່າ. ມັນບໍ່ທັນຮອດ 10 ມື້ ຍັງພໍວ່າຂ້ອຍຊິເມືອ ຄັນວ່າເມືອ ຜູ້ເຈົ້າພາຊິໄໝຊຸມຂ້ອຍ ໄໝຂ້ອຍ ກິນຂ້ອຍ. ຂ້ອຍກໍບໍ່ເມືອ. ບໍ່ເມືອບໍ່ມາເຮັດຈັ່ງໃດ ວ່າໃຜເຮັດນາ ບໍ່ຈັກວ່າ. ຂ້ອຍກໍຢູ່ກາຍ 10 ມື້ແລ້ວ. ມີແຕ່ວ່າເລີກກັນເຮົາວ່າແລ້ວເນາະ. ອັນນີ້ມັນກາຍກຳນົດແລ້ວເດ້ວ່າ ຜູ້ເຈົ້ານັດ ຜູ້ເຈົ້າພັກ ຜູ້ເຈົ້ານັດ ແລ້ວຂ້ອຍກໍບໍ່ໄດ້ເມືອແລ້ວວ່າ ຜູ້ເຈົ້າ ເຈົ້າຊິຢູ່ແນວໃດວ່າ. ຂ້ອຍຊິຢູ່ກັບລູກຂ້ອຍນີ້ແຫຼະວ່າ. ຢູ່ໄປແບບນີ້ແຫຼະ ຊິກິນແນວໃດ ເພິ່ນຖາມຫາກິນວ່າ ຮັບຈ້າງໄປນຳບ້ານນີ້ແຫຼະ. ຄືຂ້ອຍເຄີຍຢູ່ແຕ່ກີ້. ແລ້ວແຕ່ເພິ່ນວ່າ. ບໍ່ໄດ້ໂທກັນເລີຍ ບໍ່ໄດ້ຕິດຕໍ່ເລີຍ. ແລ້ວກໍຄືວ່າຄືຈົບແລ້ວຊະເນາະ. ຢ້ານວ່າຍັງມາຢາກນຳບາບມາໃຫ້ໂທດຢູ່ນະເນາະ. ບໍ່ໄດ້ຄິດວ່າຢາກປະລູກປະເມຍ. ເຫັນແຕ່ເພິ່ນສົ່ງແລ້ວກໍມາ. ເນາະ ເອົາ ຖືວ່າເລື່ອງລາວຂອງພໍ່ເພິ່ນນີ້ຊ່ຳນີ້ພີ່ນ້ອງເນາະ. ເລື່ອງຈິງບໍ່ຈິງກໍນີ້ແຫຼະ ຈາກພໍ່ເພິ່ນເວົ້ານີ້ແຫຼະພີ່ນ້ອງເອີຍເນາະ. ເພາະວ່າເຮັດຈັ່ງໃດ ມັນທາງນັ້ນເຮົາບໍ່ໄດ້ວ່າຊິແມ່ນຄົນສາທາລະນະໃດ໋ ທາງເພິ່ນ ເຮົາຊິໄປແບບຍຸບເຍຍທາງເພິ່ນບໍ່ໄດ້ເດ້. ຄືທາງພໍ່ເພິ່ນນີ້ ຖາມໄດ້ ຄືເຂົານ້ອງຕອກນ້ອງແຕນີ້ ສ່ຳວ່າສາທາລະນະເດ້ ເພາະວ່າມີຜູ້ນັ້ນຜູ້ນີ້ມາຖ່າຍ ມີຜູ້ນັ້ນຜູ້ນີ້ມາຊ່ອຍເນາະ. ເພາະວ່າຕອນໄດ້ເຮົາກະອອກຄລິບ ຕອນມີບັນຫາເຮົາກະຕ້ອງໄດ້ຊີ້ແຈງເນາະ ຕ້ອງໄດ້ເວົ້າພີ່ນ້ອງເອີຍ. ກະມີປະມານນີ້. ແຕ່ວ່າເລື່ອງນ້ອງຕຸກນັ້ນ ພັດນັດກັນແນວໃດຊັ້ນ ເລື່ອງນ້ອງຕຸກນັ້ນ? ກໍບໍ່ທັນໄດ້ພັດຢູ່ນະ. ມີແຕ່ວ່າເຈົ້າຜູ້ເປັນພໍ່ນັ້ນໃຫ້ໜັກແໜ້ນເດີ ຈັກໜ່ອຍຊິເລາະເລື່ອນໄປ ແລ້ວກະຊິບໍ່ໄດ້ມີການໄຫວ້ການຂໍ ຢ່າງເພິ່ນບໍ່ມີອີ່ຫຼີກະໃຫ້ເພິ່ນນັ້ນ ບໍ່ວ່າໄກ່ຊິບໍ່ມີ ໄກ່ແຊວໆຢູ່ ເອົາໄກ່ເອົາຫຍັງຍໍຂັນຫ້າ ບອກເຖົ້າບອກແກ່ ມາຈົດມາແຕ້ມເອົາແຫຼະ. ອັນນີ້ບໍ່ແມ່ນວ່າເຮົາສອນເດ້. ແມ່ນ ຈັກໜ່ອຍຊິວ່າ ໂອ້ຍ ຊິມາສອນຈັ່ງຊັ້ນຈັ່ງຊີ້ນະ. ແຕ່ວ່າມັນຈັ່ງຜູ້ໃຫຍ່ຈັ່ງເວົ້າໄດ້ ຄືອັນນ້ອງແຕເພິ່ນນັບຖືຜູ້ນັ້ນ ເພິ່ນເອີ້ນປ້າເນາະ. ແມ່ນ ຄືຊັ້ນແຫຼະຫາ ຄັນຊິນັບສາຍເລືອດອີ່ຫຼີກໍບໍ່ແມ່ນລາວວ່າ. ແມ່ນ ພຽງແຕ່ຢູ່ອາໄສຕອນທຸກຕອນຍາກແມ່ນບໍ່? ແມ່ນ ແບບວ່າຢູ່ອາໄສກັນ ເຄີຍໄດ້ອາໄສກັນວ່າ ກັບເພິ່ນ ແຕ່ນ້ອງແຕຍັງອາຍຸ 12 ປີ ກໍເຄີຍກິນນຳເພິ່ນຢູ່ນຳເພິ່ນ. ກໍແນວນີ້ແຫຼະ ເຄີຍນັບຖືເພິ່ນເປັນຜູ້ໃຫຍ່. ຊິໃຫ້ເພິ່ນໄປເວົ້າໃຫ້ເພິ່ນກໍເວົ້າບໍ່ເປັນ. ເພິ່ນກໍເວົ້າບໍ່ເປັນ ເພາະວ່າຊຸມເຈົ້າບໍ່ໄດ້ມີຫຍັງກັນເດ້ ອັນຕອນອັນນີ້ກໍບໍ່ໄດ້ມີເຖົ້າມີແກ່. ແມ່ນ ແນວນັ້ນແຫຼະ. ໄປ ຖ້າມີແຕ່ວ່າເຮົາກະໄດ້ຮູ້ແລ້ວລະ ບາດນີ້ກະມີແຕ່ເຈົ້າກະເຮັດວຽກເຈົ້າ ບາດນີ້ລະກະຕັ້ງໃຈລ້ຽງລູກລ້ຽງເຕົ້າ ຫາແນວໃດມັນຊິກຸ້ມປາກກຸ້ມທ້ອງແຫຼະພໍ່ເອີຍ. ແລ້ວກະເລື່ອງລູກເລື່ອງເມຍກະຖ້າເປັນໄປໄດ້ກະບໍ່ພ້າວກະຢ່າ ເພາະວ່າມັນເຄີຍມີມາແລ້ວ. ມີແຕ່ຕັ້ງໃຈແນວໃດຊິຫາງານອີ່ຫຍັງເຮັດແບບໃດ ບາດນີ້ເດີ. ພີ່ນ້ອງເອີຍເນາະ ຖ້າວ່າບ່າວຕ້າເວົ້າຜິດພາດກໍຂໍໂທດຂໍອະໄພນຳເນາະ ເພາະວ່າກໍປະມານນີ້ແຫຼະພີ່ນ້ອງ ເລື່ອງຂອງພໍ່ ແລ້ວກໍແລກໆກໍລູກໄປໂຮງໝໍ ແລ້ວຕໍ່ມາກໍເລື່ອງລາວໄປຜູ້ຊາຍຜູ້ສາວ ບໍ່ເຮັດວຽກເຮັດງານຈັ່ງຊີ້ແຫຼະຄົນເຮົາເນາະ. ແຕ່ຈາກປະກັນແລ້ວມັນມີຫຼາຍເວົ້າໂລດໃດ໋ ກວ່າມື້ນີ້. ໄປ ສະກັບປ້າເດີ ຖ້າພໍ່ເດີ. ໂດຍ ໂດຍ ເອົາ ສະບາຍດີຖ້າພໍ່ເນາະ. ໂດຍ ໄປຊະພີ່ນ້ອງເອີຍ ໄປຊະ ສາມີເຮົາກໍໄດ້ ໄປ ຂອງຝາກຂອງຕ້ອນ. ໂອ້ຍເນາະ ຊາວນາງເພິ່ນເກັບບັກເຜັດໃຫ້ກັບເພິ່ນລົກ ໂອ້ຍ ອັນນະ ກະເພົາໃຫ້ຂ້ອຍເລີຍ ລາວວ່າບໍ່ປູກເລີຍ ມັນຫຼາຍແຮງ ລາວວ່າ ລົກຖິ້ມນຳ. ເພາະວ່າມັນເປັນແລ້ວມັນອອກອັນໃນຫຼາຍເລງ ບໍ່ມີຄົນບ່ອນຊິອັນປູກ ລາວວ່າ ລົກຖິ້ມນຳເລີຍ. ຂອງຝາກເພິ່ນຫັ້ນໄດ໋ ລົກໃຫ້ຂ້ອຍມາໝົດອັນປົກມັນເລີຍ. ຫໍ່ຢູ່ບໍ່ເຫງົານີ້? ບໍ່ແລ້ວ. ຈະບໍ່ຫໍ່ແລ້ວ ຢາກອັນນີ້ໄດ໋ ນີ້ເອົາ. ເອີ ຢ້ານວ່າເຫງົາມັນໃຫຍ່ ມັນຊຸ່ມຢູ່. ໄດ້ຢູ່ດອກຊະເນາະ ໄປຊະເນາະ. ດຽວຖອຍລົດກ່ອນພີ່ນ້ອງ ພີ່ນ້ອງເນາະ ເພາະວ່າບັດຄ່ຳກໍຄ່ຳລົງໄວໆ. ມື້ໜ້າກ່ອນມາແລ້ວຊິແວະເຮືອນ ນີ້ ບ່າວແສນເຄີຍຊື້ຜັກກະຈາດມາໃຫ້ລາວນີ້ ແລ້ວກໍຊິແວະຫາແມ່ຕູ້ແກ້ວ ພີ່ນ້ອງເນາະ. ແມ່ຕູ້ແກ້ວນີ້ທາງບ່າວຕ້າເຄີຍຮັບເປັນສະພານບຸນໃຫ້ກັບທາງພະອາຈານເນາະ ຫຼືວ່າລູກສິດລູກຫາເພິ່ນເຄີຍມາຊື້ທີ່ຊື້ທາງໃຫ້ລາວຢູ່ ພີ່ນ້ອງເນາະ ອາໄສຢູ່ນີ້. ຄືພໍ່ນ້ອງແຕ ກໍໄດ້ເລີກກັບເມຍພີ່ນ້ອງເນາະ ນ້ອງແຕກໍໄດ້ຕັດຂາດກັນກັບນ້ອງໄລແລ້ວເນາະ ແລ້ວກໍນ້ອງຕຸກກໍເປັນພັງເປັນພາຍເນາະ ເປັນພັງເປັນພາກັບນ້ອງຂອງນ້ອງໄລພີ່ນ້ອງເອີຍ. ອ້າວ ຍັງແຕ່ນ້ອງຕິກບັດນີ້ ຊິວ່າຈັ່ງໃດແຫຼະ ນັ້ນກໍໄດ້. ຄືນ້ອງຕຸກນີ້ເນາະ ກະບ່າວຕ້າກະໄດ້ຍິນຊາວບ້ານເພິ່ນເວົ້າແວ່ວໆຢູ່ດອກ ຕັ້ງແຕ່ຄາວກ່ຽວເຂົ້າ ແຕ່ບ່າວຕ້າກະບໍ່ໄດ້ເວົ້າດອກ ຈັກໜ່ອຍຊິວ່າຫາເຈາະຫາຈີບ ມາເວົ້າມາວ່າຊີ້ນະ. ກະບັດນີ້ກະຈົນໄດ້ຍິນນຳນ້ອງແຕ ແລ້ວກະຈາກພໍ່ເນາະ ຊັດເຈນແລ້ວ ກະເລີຍຮູ້ພີ່ນ້ອງເອີຍ ທີ່ແນ່ໆນັ້ນ ກະພຸ້ນແຫຼະ ຕັ້ງແຕ່ຄາວກ່ຽວຄຸມກ່ຽວເຂົ້າ ຕັ້ງແຕ່ໄປກ່ຽວເຂົ້າບ່າວຕ້າພຸ້ນແຫຼະພີ່ນ້ອງເອີຍ ດົນຢູ່. ແລ້ວກະຊຸມເພິ່ນຈັ່ງໃດຕົກລົງປົງໃຈ ຄອບເປັນຄົວກັນນະ ແຕ່ກະບໍ່ໄດ້ທັກໄວ້ທ້ວງເພິ່ນດອກ ຢ່າເພິ່ນລະ ເຮັດໃນເລື່ອງທຳມະຊາດພີ່ນ້ອງເອີຍ. ໄປແລ້ວເນາະ ກະຄືຊິໄດ້ຂໍໂຕກັບກ່ອນໄດ໋ບາດນີ້ພີ່ນ້ອງ ຫາກວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພອີກເທື່ອໜຶ່ງພີ່ນ້ອງເນາະ. ໄປ ແມ່ສາວມີທາງນັ້ນເນາະ ເຈົ້າຈົບຄລິບເດີ ເຈົ້າເດີ. ໃຫ້ຂ້ອຍຈົບຄລິບເລີຍ. ດຽວເບິ່ງກວ່ານະ. ບວກທາງເນາະພີ່ນ້ອງ. ໃຫ້ຂ້ອຍອັນ ໄປຢູ່ດີເບິ່ງກ່ອນ. ໂດຍ ກໍບໍ່ມີຫຍັງຫຼາຍແລ້ວເນາະ ມື້ນີ້ກໍພາເຂົ້າມາອັນ ຖາມໄຖ່ທັງນ້ອງແຕກັບເຖົ້າພໍ່ເພິ່ນຫັ້ນລະ. ຖາມຈາກປາກຄວາມຈິງເນາະ. ໂດຍ ຢາກຮູ້ຄວາມຈິງນຳເພິ່ນກໍມາຖາມເພິ່ນແລ້ວເນາະ. ໃດກໍທ້າຍຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ຂໍອວຍໄຊອວຍພອນໃຫ້ແມ່ພີ່ນ້ອງເນາະ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ. ຈັ່ງໃດກໍຝາກເປັນອັນກຳລັງໃຈ ຂໍແຮງໃຈແດ່ເດີເນາະ. ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີພີ່ນ້ອງ.